ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ. ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນຈັນ ວັນທີ 20 ຕຸລາ ປີ 2025 ເຊິ່ງມີຂ່າວສຳຄັນຕ່າງໆມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ນາຍົກລັດຖະມົນຕີຕ້ອນຮັບອາສາສະໝັກຍີ່ປຸ່ນ. ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຕ້ອນຮັບການເຂົ້າຢ້ຽມຄຳນັບຂອງອາສາສະໝັກຍີ່ປຸ່ນ ນຳໂດຍທ່ານເອກອັກຄະລັດຖະທູດຍີ່ປຸ່ນປະຈຳລາວ ແລະ ປະທານອົງການຮ່ວມມືສາກົນຍີ່ປຸ່ນ ຈາກສຳນັກງານໃຫຍ່ທີ່ໂຕກຽວ ປະເທດຍີ່ປຸ່ນ ວັນທີ 16 ຕຸລາ 2025 ຢູ່ຫໍປະຊຸມແຫ່ງຊາດ. ໂອກາດນີ້, ທ່ານນາຍົກລັດຖະມົນຕີກໍໄດ້ສະແດງຄວາມຍິນດີຕ້ອນຮັບຊົມເຊີຍ ແລະ ຕີລາຄາສູງຕໍ່ອາສາສະໝັກທີ່ມາເຄື່ອນໄຫວເຮັດວຽກຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງເປັນຜູ້ທີ່ມີຄວາມອົດທົນ ແລະ ເສຍສະຫຼະສູງ. ພິເສດປີ 2025 ແມ່ນຄົບຮອບ 70 ປີ ການສ້າງຕັ້ງສາຍພົວພັນການທູດລາວ-ຍີ່ປຸ່ນ ແລະ ຄົບຮອບ 60 ປີ ການຈັດສົ່ງອາສາສະໝັກມາປະຕິບັດໜ້າທີ່ຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການຊ່ວຍເຫຼືອຂອງຍີ່ປຸ່ນຈັດຢູ່ອັນດັບໜຶ່ງ ທີ່ໃຫ້ການຊ່ວຍເຫຼືອຮ່ວມມືສອງຝ່າຍຂອງບັນດາຄູ່ຮ່ວມພັດທະນາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໂດຍສະເລ່ຍ 80 ຫາ 90 ລ້ານໂດລາສະຫະລັດຕໍ່ປີ ແລະ ມີບາງປີກໍຫຼາຍກວ່າ. ລັດຖະບານຍີ່ປຸ່ນໄດ້ສຸມທຶນຮອນໃນຂະແໜງຕ່າງໆຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຊັ່ນ ການສຶກສາ, ສາທາລະນະສຸກ, ກະສິກຳ, ປ່າໄມ້, ການພັດທະນາພື້ນຖານໂຄງລ່າງເສດຖະກິດ ແລະ ອື່ນໆ, ເຊິ່ງທັງໝົດນັ້ນແມ່ນສອດຄ່ອງ ແລະ ເປັນໄປຕາມແຜນງານໂຄງການບຸລິມະສິດຂອງລັດຖະບານລາວ, ໂດຍສະເພາະການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດແຕ່ລະໄລຍະ ປະກອບສ່ວນສຳຄັນໃນການບັນລຸເປົ້າໝາຍການພັດທະນາແບບຍືນຍົງ ກໍຄືການຊ່ວຍເຫຼືອສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາໃນຊຸມປີຕໍ່ໜ້າ. ນອກນີ້, ທ່ານນາຍົກລັດຖະມົນຕີຍັງສະເໜີໃຫ້ຝ່າຍຍີ່ປຸ່ນສືບຕໍ່ສົ່ງອາສາສະໝັກຂອງຕົນມາປະຕິບັດໜ້າທີ່ໃນຂົງເຂດວຽກງານເປັນບຸລິມະສິດ, ໂດຍເລືອກເຟ້ນເອົາອາສາສະໝັກທີ່ມີບົດຮຽນ ແລະ ຄວາມຮູ້ສະເພາະດ້ານ ເພື່ອມາຊ່ວຍຂະແໜງການຂອງລາວ, ສະເໜີອາສາສະໝັກໃຫ້ການຮ່ວມມືຖ່າຍທອດຄວາມຮູ້ຄວາມສາມາດ ແລະ ເຕັກໂນໂລຊີໃຫ້ຄະນະວິຊາການລາວ, ພ້ອມທັງຮ່ວມເຮັດວຽກກັບອົງການປົກຄອງທ້ອງຖິ່ນທີ່ຕົນສັງກັດຢູ່, ຄຽງຄູ່ກັບການຮຽນຮູ້ວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊຸມຊົນທ້ອງຖິ່ນ, ລວມທັງພາສາລາວ, ເພື່ອນຳໄປເຜີຍແຜ່ໃນປະເທດຍີ່ປຸ່ນ. ພາຍຫຼັງສຳເລັດການປະຕິບັດໜ້າທີ່, ເພື່ອເຮັດໃຫ້ຄົນຍີ່ປຸ່ນຮັບຮູ້ສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍຂຶ້ນ ແລະ ປະກອບສ່ວນໃນການຮັດແໜ້ນສາຍພົວພັນຮ່ວມມືຂອງສອງປະເທດລາວ-ຍີ່ປຸ່ນໃຫ້ນັບມື້ດີຂຶ້ນ. ທ່ານປະທານອົງການຮ່ວມມືຍີ່ປຸ່ນໄດ້ຕາງໜ້າຄະນະສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ພ້ອມທັງຕີລາຄາສູງຕໍ່ການພົວພັນຮ່ວມມືອັນດີງາມລະຫວ່າງຍີ່ປຸ່ນ ແລະ ລາວ ໃນໄລຍະຜ່ານມາ, ເຊິ່ງ 60 ປີຜ່ານມາ, ອາສາສະໝັກຍີ່ປຸ່ນໄດ້ມາປະຕິບັດໜ້າທີ່ຢູ່ລາວລວມ 1,110 ຄົນ. ສະເພາະປີ 2025 ມີອາສາສະໝັກອາວຸໂສ ແລະ ອາສາສະໝັກໜຸ່ມ 49 ຄົນ, ໂດຍປະຈຳຢູ່ຂະແໜງການຕ່າງໆ ເປັນຕົ້ນ ການສຶກສາ, ສາທາລະນະສຸກ, ພັດທະນາພື້ນຖານໂຄງລ່າງເສດຖະກິດ, ພັດທະນາກະສິກຳ, ປ່າໄມ້ ແລະ ອື່ນໆ. ຫາລືຂໍ້ລິເລີ່ມວ່າດ້ວຍການຮ່ວມມືສົ່ງເສີມການລົງທຶນດ້ານກະສິກຳໃນລະດັບສາກົນ. ທ່ານ ອະນຸພາບ ວົງໜໍ່ແກ້ວ ຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມຄະນະ ເດີນທາງໄປເຂົ້າຮ່ວມເວທີປຶກສາຫາລືກ່ຽວກັບຂໍ້ລິເລີ່ມວ່າດ້ວຍການສົ່ງເສີມການລົງທຶນດ້ານກະສິກຳໃນລະດັບສາກົນປີ 2025 ວັນທີ 14 ຫາ 17 ຕຸລາ 2025 ຢູ່ສຳນັກງານໃຫຍ່ອົງການອາຫານ ແລະ ການກະເສດແຫ່ງສະຫະປະຊາຊາດ ປະເທດອີຕາລີ, ໂດຍມີຄະນະຜູ້ແທນລະດັບສູງຈາກປະເທດສະມາຊິກອົງການສະຫະປະຊາຊາດ, ອົງການຈັດຕັ້ງສາກົນ, ຄູ່ຮ່ວມພັດທະນາ ແລະ ພາກເອກະຊົນ ທີ່ເຮັດວຽກໃນຂະແໜງກະສິກຳເຂົ້າຮ່ວມ. ຈຸດປະສົງຂອງເວທີດັ່ງກ່າວ ເພື່ອສົ່ງເສີມການຮ່ວມມືລະຫວ່າງພາກລັດ, ເອກະຊົນ ແລະ ຄູ່ຮ່ວມພັດທະນາ, ແນໃສ່ການຫັນປ່ຽນດ້ານການພັດທະນາກະສິກຳໃຫ້ມີຄວາມທັນສະໄໝ ເພື່ອສາມາດຮັບປະກັນຄວາມໝັ້ນຄົງດ້ານສະບຽງອາຫານໃນທົ່ວໂລກ. ໂອກາດນີ້, ຫົວໜ້າຄະນະຜູ້ແທນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ນຳສະເໜີນະໂຍບາຍການຮ່ວມມືສາກົນ ແລະ ການສົ່ງເສີມການລົງທຶນຂອງຕ່າງປະເທດ, ໂດຍສະເພາະໃນຂະແໜງກະສິກຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ຍຸດທະສາດການເຕີບໂຕແບບສີຂຽວ ແລະ ເປັນມິດຕໍ່ສິ່ງແວດລ້ອມ, ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ມີທ່າແຮງບົ່ມຊ້ອນຫຼາຍດ້ານ. ຈາກນັ້ນກໍໄດ້ສົນທະນາ ໂດຍເປີດໂອກາດໃຫ້ບັນດາຜູ້ເຂົ້າຮ່ວມສະເໜີຄຳຄິດເຫັນ ແລະ ຕັ້ງຄຳຖາມເຈາະຈິ້ມໃນບັນຫາທີ່ມີຄວາມສົນໃຈ ໂດຍສະເພາະຕໍ່ນະໂຍບາຍ ເພື່ອອຳນວຍຄວາມສະດວກໃນດ້ານຕ່າງໆ ສຳລັບການລົງທຶນໃນຂະແໜງກະສິກຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍອີງໃສ່ປັດໄຈພື້ນຖານທີ່ເປັນອົງປະກອບສຳຄັນໃນການຂັບເຄື່ອນການຈະເລີນເຕີບໂຕດ້ານເສດຖະກິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ລັດຖະບານລາວໄດ້ກຳນົດວິໄສທັດດ້ານກະສິກຳ ແລະ ສິ່ງແວດລ້ອມ ເພື່ອຊຸກຍູ້ການພັດທະນາແບບສີຂຽວ, ສາມາດຕ້ານທານ ທັງເປັນມິດກັບສິ່ງແວດລ້ອມ ແລະ ສາມາດແຂ່ງຂັນໄດ້ໃນລະດັບພາກພື້ນ ແລະ ສາກົນ, ເຊິ່ງເປັນການປະກອບສ່ວນໃນຄວາມພະຍາຍາມເພື່ອຮັບປະກັນຄວາມໝັ້ນຄົງດ້ານສະບຽງອາຫານ ແລະ ການພັດທະນາແບບຍືນຍົງ. ໃນໄລຍະຜ່ານມາ, ບັນດາທ່າແຮງບົ່ມຊ້ອນທີ່ສາທາລະນະລັດປະຊາທິປະໄຕປະຊາຊົນລາວມີຢູ່ ຍັງບໍ່ທັນໄດ້ນຳໃຊ້ໃນການພັດທະນາຂົງເຂດກະສິກຳທັນສະໄໝຢ່າງເຕັມສ່ວນ, ເນື່ອງຈາກຂໍ້ຈຳກັດດ້ານເຕັກນິກວິຊາການ, ເຕັກໂນໂລຊີ, ພື້ນຖານໂຄງລ່າງ, ຜົນກະທົບຈາກໄພພິບັດ ແລະ ຈາກລະເບີດບໍ່ທັນແຕກ ທີ່ຍັງຕົກຄ້າງຢູ່ຫຼາຍພື້ນທີ່ກະສິກຳໃນທົ່ວປະເທດ. ເຊິ່ງລັດຖະບານລາວຮ່ວມກັບຄູ່ຮ່ວມພັດທະນາ ພວມສືບຕໍ່ສຸມໃສ່ແກ້ໄຂ ເພື່ອໃຫ້ສາມາດນຳໃຊ້ພື້ນທີ່ກະສິກຳທີ່ຍັງບໍ່ທັນໄດ້ບຸກເບີດໄດ້ຫຼາຍຂຶ້ນ, ເພື່ອສົ່ງເສີມການພັດທະນາດ້ານກະສິກຳ ແລະ ຂະຫຍາຍຕະຫຼາດສົ່ງອອກສິນຄ້າກະສິກຳທີ່ຜະລິດໃນລາວ. ລັດຖະບານລາວໄດ້ວາງຍຸດທະສາດ ແລະ ປັບປຸງນິຕິກຳຫຼາຍສະບັບ ແລະ ຈັດຕັ້ງປະຕິບັດຫຼາຍໂຄງການເພື່ອການເຊື່ອມໂຍງ, ເຊື່ອມຈອດ ເປັນຕົ້ນ ສຳເລັດໂຄງການເສັ້ນທາງລົດໄຟລາວ-ຈີນ ແລະ ໂຄງການນຳໃຊ້ທ່າເຮືອຫວງອ່າງ ຢູ່ສາທາລະນະລັດສັງຄົມນິຍົມຫວຽດນາມ ແລະ ອື່ນໆ ເພື່ອຫັນປ່ຽນຈາກປະເທດທີ່ບໍ່ມີຊາຍແດນຕິດກັບທະເລ ກາຍເປັນປະເທດເຊື່ອມໂຍງເຊື່ອມຈອດໃນພາກພື້ນ. ໂອກາດນີ້ກໍຂໍເຊີນຊວນຄູ່ຮ່ວມພັດທະນາ ແລະ ພາກທຸລະກິດສາກົນ ໄປສຶກສາຄວາມເປັນໄປໄດ້ຕົວຈິງ ໃນການລົງທຶນດ້ານພື້ນຖານໂຄງລ່າງກະສິກຳ, ລະບົບຊົນລະປະທານ, ພັດທະນາຊົນນະບົດ ແລະ ການສ້າງຄວາມສາມາດໃຫ້ຊາວກະສິກອນໃນການຜະລິດເປັນສິນຄ້າ ໂດຍຜ່ານການຖ່າຍທອດຄວາມຮູ້, ການນຳໃຊ້ເຕັກໂນໂລຊີທັນສະໄໝ, ລວມທັງການຂະຫຍາຍຕະຫຼາດໄປສູ່ປະເທດສະມາຊິກອາຊຽນ ແລະ ພາກພື້ນອື່ນໃຫ້ຫຼາຍຂຶ້ນ. ໂອກາດເຂົ້າຮ່ວມເວທີປຶກສາຫາລືສາກົນຄັ້ງນີ້, ຄະນະຜູ້ແທນສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງໄດ້ເຂົ້າຮ່ວມຫຼາຍກອງປະຊຸມປິ່ນອ້ອມ ແລະ ພົບປະກັບບໍລິສັດເອກະຊົນຂອງເອີຣົບ ແລະ ອາຊີ ທີ່ມີຄວາມສົນໃຈຢາກໄປລົງທຶນດ້ານກະສິກຳຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຕື່ມອີກ. ກອງປະຊຸມລັດຖະມົນຕີຄຸ້ມຄອງໄພພິບັດອາຊຽນຄັ້ງທີ 13. ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ຮອງປະທານຜູ້ປະຈຳການຄະນະກຳມະການຄຸ້ມຄອງໄພພິບັດຂັ້ນສູນກາງ ນຳພາຄະນະເດີນທາງໄປເຂົ້າຮ່ວມກອງປະຊຸມລັດຖະມົນຕີຄຸ້ມຄອງໄພພິບັດອາຊຽນຄັ້ງທີ 13, ກອງປະຊຸມພາຄີຕໍ່ສັນຍາອາຊຽນວ່າດ້ວຍການຄຸ້ມຄອງໄພພິບັດ ແລະ ການຕອບໂຕ້ເຫດການສຸກເສີນຄັ້ງທີ 14 ແລະ ກອງປະຊຸມປິ່ນອ້ອມ ໃນວັນທີ 13 ຫາວັນທີ 16 ຕຸລາຜ່ານມາ ຢູ່ລາຊະອານາຈັກກຳປູເຈຍ, ໂດຍມີສົມເດັດມະຫາ ວວ ທິບໍດີ ຮຸນ ມາເນັດ ນາຍົກລັດຖະມົນຕີລາຊະອານາຈັກກຳປູເຈຍ, ທ່ານ ຄຸນ ຄິມ ລັດຖະມົນຕີອາວຸໂສ ຮອງປະທານຜູ້ທີໜຶ່ງ ຄະນະກຳມະການຄຸ້ມຄອງໄພພິບັດແຫ່ງຊາດກຳປູເຈຍ, ພ້ອມດ້ວຍຜູ້ແທນຈາກປະເທດສະມາຊິກອາຊຽນ ຕີມໍເລສເຕ ໃນນາມຜູ້ສັງເກດການປະເທດບວກສາມ ສາທາລະນະລັດປະຊາຊົນຈີນ, ຍີ່ປຸ່ນ, ສາທາລະນະລັດເກົາຫຼີ, ຄູ່ຮ່ວມເຈລະຈາ ແລະ ຄູ່ຮ່ວມພັດທະນາອາຊຽນເຂົ້າຮ່ວມ. ກອງປະຊຸມລະດັບລັດຖະມົນຕີດຳເນີນຂຶ້ນເພື່ອທົບທວນການຈັດຕັ້ງປະຕິບັດແຜນຈັດຕັ້ງປະຕິບັດສັນຍາອາຊຽນ ວ່າດ້ວຍການຄຸ້ມຄອງໄພພິບັດ ແລະ ຕອບໂຕ້ສຸກເສີນ, ປຶກສາຫາລື ແລະ ຕົກລົງບັນຫາຕ່າງໆ ກ່ຽວກັບວຽກງານຄຸ້ມຄອງໄພພິບັດຂອງອາຊຽນ, ເຊິ່ງກອງປະຊຸມລັດຖະມົນຕີຄຸ້ມຄອງໄພພິບັດອາຊຽນປີ 2025 ຈັດຂຶ້ນພາຍໃຕ້ຄຳຂວັນ 20 ປີ ສັນຍາອາຊຽນ ວ່າດ້ວຍການຄຸ້ມຄອງໄພພິບັດ ແລະ ການຕອບໂຕ້ເຫດການສຸກເສີນ, ວິໄສທັດອາຊຽນໃນການເປັນຜູ້ນຳລະດັບໂລກໃນວຽກງານຄຸ້ມຄອງໄພພິບັດ. ທ່ານ ໂພໄຊ ໄຊຍະສອນ ໄດ້ປະກອບຄຳເຫັນກ່ຽວກັບສະພາບຄວາມຫຍຸ້ງຍາກທີ່ປະເທດສະມາຊິກອາຊຽນຈຳນວນໜຶ່ງປະເຊີນກັບໄພພິບັດທີ່ເກີດຂຶ້ນໃນໄລຍະຜ່ານມາ ກໍຄືປີ 2025 ພ້ອມທັງສະແດງຄວາມເຫັນອົກເຫັນໃຈຕໍ່ປະເທດສະມາຊິກອາຊຽນທີ່ໄດ້ຮັບຜົນກະທົບໄພພິບັດ, ໂດຍສະເພາະຜົນກະທົບທີ່ເກີດຂຶ້ນຈາກລົມພາຍຸວິພາ, ວູທິບ, ແຜ່ນດິນໄຫວຢູ່ຟີລິບປິນ ແລະ ອື່ນໆ ທີ່ສ້າງຜົນກະທົບຕໍ່ຊີວິດ, ພື້ນຖານໂຄງລ່າງເສດຖະກິດຂອງປະເທດສະມາຊິກອາຊຽນ. ພ້ອມນີ້ຍັງໄດ້ສະແດງຄວາມຂອບໃຈປະເທດກຳປູເຈຍ ໃນນາມປະທານກອງປະຊຸມລັດຖະມົນຕີຄຸ້ມຄອງໄພພິບັດອາຊຽນ, ສູນປະສານງານຊ່ວຍເຫຼືອມະນຸດສະທຳໄພພິບັດອາຊຽນ, ຄູ່ຮ່ວມພັດທະນາ ທີ່ໄດ້ສະແດງຄວາມເຫັນອົກເຫັນໃຈ ແລະ ໃຫ້ການຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ຮັບຜົນກະທົບຈາກລົມພາຍຸວິພາ ແລະ ວູທິບ. ນອກນີ້, ທ່ານຍັງໄດ້ຍົກໃຫ້ເຫັນຄວາມພະຍາຍາມໃນການສ້າງຄວາມເຂັ້ມແຂງ ແລະ ພັດທະນາວຽກງານຄຸ້ມຄອງໄພພິບັດຂອງລັດຖະບານລາວ, ທັງໄລຍະການປ້ອງກັນເພື່ອຫຼຸດຜ່ອນຄວາມເສຍຫາຍຈາກໄພພິບັດ, ໄລຍະຄວບຄຸມຕອບໂຕ້ສຸກເສີນ ແລະ ໄລຍະຟື້ນຟູຫຼັງໄພພິບັດ ຕາມທີ່ໄດ້ກຳນົດໃນກົດໝາຍ ແລະ ຍຸດທະສາດແຫ່ງຊາດ ວ່າດ້ວຍການຫຼຸດຜ່ອນຄວາມສ່ຽງໄພພິບັດ, ໂດຍໄດ້ເຊື່ອມວຽກງານຫຼຸດຜ່ອນຄວາມສ່ຽງໄພພິບັດເຂົ້າໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ ແລະ ລະດັບຂະແໜງການ ທັງຢູ່ສູນກາງ ແລະ ທ້ອງຖິ່ນ. ກອງປະຊຸມຄັ້ງນີ້ຍັງໄດ້ພ້ອມກັນຊົມເຊີຍຕໍ່ຜົນສຳເລັດໃນການຈັດຕັ້ງແຜນຈັດຕັ້ງປະຕິບັດສັນຍາອາຊຽນ ວ່າດ້ວຍການຄຸ້ມຄອງໄພພິບັດ ແລະ ການຕອບໂຕ້ສຸກເສີນປີ 2021 ຫາ 2025, ການຈັດຕັ້ງປະຕິບັດແຜນງານຂອງສູນປະສານງານຊ່ວຍເຫຼືອມະນຸດສະທຳໄພພິບັດອາຊຽນ, ການຈັດຕັ້ງປະຕິບັດຖະແຫຼງການອາຊຽນ ວ່າດ້ວຍອາຊຽນຕອບໂຕ້ໄພພິບັດເປັນໜຶ່ງດຽວ, ຕອບໂຕ້ໄພພິບັດທັງໃນ ແລະ ນອກອາຊຽນ, ວິໄສທັດອາຊຽນວ່າດ້ວຍການຄຸ້ມຄອງໄພພິບັດປີ 2025 ເຊິ່ງໄດ້ປະກອບສ່ວນສຳຄັນໃຫ້ຜົນສຳເລັດໃນຈຸດປະສົງຂອງເສົາຄ້ຳປະຊາຄົມວັດທະນະທຳສັງຄົມອາຊຽນ. ນອກນີ້ຍັງໄດ້ຊົມເຊີຍຄະນະສ້າງແຜນງານສັນຍາອາຊຽນວ່າດ້ວຍການຄຸ້ມຄອງໄພພິບັດ ແລະ ການຕອບໂຕ້ສຸກເສີນປີ 2026 ຫາ 2030 ເຊິ່ງສາມາດຮັບຮອງ ແລະ ເປີດປະກາດໃຊ້ຢູ່ໃນກອງປະຊຸມຄັ້ງນີ້ ແລະ ຕອນທ້າຍກອງປະຊຸມຍັງໄດ້ເຫັນດີອອກຖະແຫຼງການສຳຄັນຫຼາຍສະບັບ ເປັນຕົ້ນ ຖະແຫຼງການລັດຖະມົນຕີອາຊຽນວ່າດ້ວຍ 20 ປີ ສັນຍາອາຊຽນວ່າດ້ວຍການຄຸ້ມຄອງໄພພິບັດ ແລະ ການຕອບໂຕ້ເຫດການສຸກເສີນ, ວິໄສທັດເພື່ອເປັນຜູ້ນຳໂລກໃນວຽກງານຄວາມທົນທານຕໍ່ໄພພິບັດ ແລະ ຖະແຫຼງການຜົນຂອງກອງປະຊຸມລັດຖະມົນຕີຄຸ້ມຄອງໄພພິບັດອາຊຽນຄັ້ງທີ 13 ແລະ ກອງປະຊຸມພາຄີຕໍ່ສັນຍາອາຊຽນວ່າດ້ວຍການຄຸ້ມຄອງໄພພິບັດ ແລະ ການຕອບໂຕ້ເຫດການສຸກເສີນຄັ້ງທີ 14 ຕື່ມອີກ. ຂະບວນແຫ່ ແລະ ແລ່ນທວນໄຟ ນະຄອນຫຼວງວຽງຈັນເກມ 2025 ທີ່ເມືອງນາຊາຍທອງ. ວັນທີ 17 ຕຸລາ 2025 ທີ່ເມືອງນາຊາຍທອງ ນະຄອນຫຼວງວຽງຈັນ ໄດ້ມີພິທີຂະບວນແຫ່ ແລະ ແລ່ນທວນໄຟ ງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ແລະ ງານມະຫະກຳກິລາຄົນພິການແຫ່ງຊາດຄັ້ງທີ 4 ໂດຍມີທ່ານ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12, ທ່ານ ບຸນຈັນ ສີວົງພັນ ເລຂາຄະນະພັກແຂວງ, ເຈົ້າແຂວງຊຽງຂວາງ, ທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະພັກແຂວງ, ເຈົ້າແຂວງໄຊສົມບູນ, ພ້ອມດ້ວຍຄະນະຮັບຜິດຊອບລະດັບຊາດ, ກຳມະການຄະນະພັກ, ອົງການປົກຄອງນະຄອນຫຼວງ, ອົງການປົກຄອງເມືອງ, ພະນັກງານ, ທະຫານ, ຕຳຫຼວດ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນພິທີ ທ່ານ ພົນຕີ ສາຍໃຈ ກົມມະສິດ ກ່າວວ່າ, ມື້ນີ້ຄະນະຮັບຜິດຊອບລະດັບຊາດ ພ້ອມດ້ວຍການນຳຂອງແຂວງຊຽງຂວາງ ແລະ ແຂວງໄຊສົມບູນ, ຄະນະພັກ, ອົງການປົກຄອງນະຄອນຫຼວງວຽງຈັນ ແລະ ເກົ້າເມືອງ, ຕະຫຼອດຮອດພໍ່ແມ່ພີ່ນ້ອງທຸກຊັ້ນຄົນ, ລູກຫຼານນ້ອງນັກຮຽນທົ່ວເມືອງນາຊາຍທອງ ໄດ້ມາເຕົ້າໂຮມກັນເຂົ້າຮ່ວມພິທີແຫ່ແລ່ນທວນໄຟ ເພື່ອເປັນການສະໜັບສະໜູນ ແລະ ເປັນເຈົ້າພາບທີ່ດີຮ່ວມກັນ ໃຫ້ແກ່ງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ຜ່ານມາ ກໍໄດ້ຈັດພິທີຖະແຫຼງຂ່າວຢ່າງເປັນທາງການ, ເຊິ່ງການແຫ່ແລ່ນທວນໄຟໃນມື້ນີ້ເປັນຄັ້ງທີສອງ ທີ່ສືບຕໍ່ຈາກເມືອງສັງທອງ ແລະ ຈຸດປະສົງກໍເພື່ອເປັນການແຈ້ງຂ່າວ ແລະ ປຸກລະດົມໃຫ້ທົ່ວສັງຄົມ, ພໍ່ແມ່ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືບັນດາແຂວງໄດ້ຮັບຊາບ ແລະ ເປັນເຈົ້າການຮ່ວມກັນ, ເປັນເຈົ້າພາບທີ່ດີໃນການຈັດງານແຂ່ງຂັນກິລາຄັ້ງນີ້ໃຫ້ມີຜົນສຳເລັດຕາມລະດັບຄາດໝາຍ. ການແຫ່ແລ່ນທວນໄຟຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ, ນັກກິລາຈາກບັນດາແຂວງໃນທົ່ວປະເທດ, ພ້ອມກັນພັດທະນາວຽກງານກິລາກາຍະກຳ, ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ, ກໍຄືການສ້າງປະສົບການ ແລະ ຄວາມເຂັ້ມແຂງໃຫ້ແກ່ກິລາດ້ວຍຫຼາຍຮູບຫຼາຍສີສັນ, ສ້າງເງື່ອນໄຂຍົກລະດັບຄວາມສາມາດຂອງນັກກິລາໃຫ້ທຽບທັນກັບລະດັບພາກພື້ນ ແລະ ສາກົນ. ພ້ອມກັນນັ້ນ ກໍສືບຕໍ່ຊຸກຍູ້ການສ້າງຂະບວນການໃຫ້ມີລັກສະນະຕໍ່ເນື່ອງ ແລະ ຟົດຟື້ນ, ທັງເປັນການຈັດງານມະຫະກຳກິລາກາຍະກຳໃນທົ່ວປະເທດໃຫ້ປະສົບຜົນສຳເລັດຢ່າງມີໝາກຜົນ ແລະ ຈົບງາມ. ສຳລັບຂະບວນແຫ່ ແລະ ແລ່ນທວນໄຟຄັ້ງນີ້ ແມ່ນໄດ້ເລີ່ມຈາກໂຮງຮຽນມັດທະຍົມສົມບູນນາຊາຍທອງ ສູ່ສຳນັກງານປົກຄອງເມືອງນາຊາຍທອງ, ເຊິ່ງນຳພາຂະບວນແຫ່ ແລະ ແລ່ນທວນໄຟ ຈຸດທີໜຶ່ງ ລວມໄລຍະທາງ 200 ແມັດ, ໂດຍທ່ານ ພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຄະນະຮັບຜິດຊອບລະດັບຊາດຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ແລ້ວມອບທວນໄຟສົ່ງຕໍ່ໃຫ້ທ່ານ ບຸນຈັນ ສີວົງພັນ ເລຂາຄະນະພັກແຂວງ, ເຈົ້າແຂວງແຂວງຊຽງຂວາງ ເພື່ອນຳພາຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສອງ ໄລຍະ 200 ແມັດ, ແລ້ວສົ່ງຕໍ່ໃຫ້ທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະພັກແຂວງ, ເຈົ້າແຂວງໄຊສົມບູນ ເພື່ອນຳພາຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຈາກຈຸດທີສາມ ໄລຍະ 200 ແມັດ ແລະ ສົ່ງຕໍ່ໃຫ້ທ່ານ ສຸລິວັນ ພົມມະຫາໄຊ ເລຂາພັກເມືອງນາຊາຍທອງ ເພື່ອນຳພາຂະບວນສືບຕໍ່ແຫ່ ແລະ ແລ່ນທວນໄຟຮອດສຳນັກງານປົກຄອງເມືອງນາຊາຍທອງ ແລ້ວສົ່ງມອບໃຫ້ຄະນະຮັບຜິດຊອບຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເກມປີ 2025. ພິທີເປີດນຳໃຊ້ໂຮງງານຢາລາວພັນທະມິດຫຼັງທີສອງ. ວັນທີ 17 ຕຸລາ 2025 ໄດ້ມີພິທີຕັດແຖບຟ້າເປີດນຳໃຊ້ໂຮງງານຢາລາວພັນທະມິດຫຼັງທີສອງ ທີ່ບ້ານສິມມະໂນ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ເປັນກຽດເຂົ້າຮ່ວມໃນພິທີມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ພ້ອມດ້ວຍທ່ານ ດອກເຕີ ນາງ ອາພອນ ວິຊາເທບ ຮອງລັດຖະມົນຕີກະຊວງສາທາລະນະສຸກ, ມີທ່ານ ເຊີນ ທິງ ປະທານກຸ່ມບໍລິສັດລາວພັນທະມິດ ພ້ອມດ້ວຍບັນດາທ່ານຫົວໜ້າກົມ, ປະທານສະມາຄົມເພສັດກອນລາວ, ມີຜູ້ຕາງໜ້າຈາກອົງການສາກົນ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີ, ທ່ານນາງ ກິມມີ ສະຫວັດວິພານ ຜູ້ອຳນວຍການໂຮງງານຢາພັນທະມິດ ໄດ້ກ່າວວ່າ, ໂຮງງານຫຼັງທີສອງນີ້ ພ້ອມແລ້ວທີ່ຈະເປັນຖານການຜະລິດຢາ ແລະ ຜະລິດຕະພັນສຸຂະພາບທີ່ຫຼາກຫຼາຍ, ລວມທັງຢາປົວພະຍາດທີ່ຈຳເປັນ ແລະ ຜະລິດຕະພັນຈາກເທັກໂນໂລຊີຊີວະພາບທີ່ກ້າວໜ້າ, ໂດຍສະເພາະແມ່ນການຕໍ່ຍອດຈາກພາກວິຊາການສະເຕັມເຊ ທີ່ພວກເຮົາໄດ້ແລກປ່ຽນຄວາມຮູ້ກັນມາ ແລະ ໂຮງງານຫຼັງທີສອງແຫ່ງນີ້ ບໍ່ພຽງແຕ່ຈະກາຍເປັນຖານໃໝ່ໃນການຜະລິດຢາ ຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ແຕ່ເຮົາຍັງມຸ່ງຫວັງວ່າຈະກາຍເປັນການສ້າງຄວາມໝັ້ນຄົງທາງດ້ານການຢາ ທີ່ຈະຊ່ວຍຫຼຸດຜ່ອນການເພິ່ງພາການນຳເຂົ້າ ແລະ ຮັບປະກັນການມີຢາຄຸນນະພາບໄວ້ປິ່ນປົວປະຊາຊົນ. ພ້ອມດຽວກັນ ແລະ ຫວັງວ່າໂຮງງານແຫ່ງນີ້ຈະເປັນການສ້າງວຽກເຮັດງານທຳ ແລະ ພັດທະນາບຸກຄະລາກອນ ເປັນສູນກາງໃນການຍົກລະດັບຄວາມຮູ້ ແລະ ຝີມືຂອງຊາວລາວ ໃນການນຳໃຊ້ເທັກໂນໂລຊີການຜະລິດທີ່ທັນສະໄໝ. ຈາກນັ້ນ, ທ່ານຮອງລັດຖະມົນຕີກະຊວງສາທາລະນະສຸກ ກໍໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການກໍ່ສ້າງໂຮງງານຜະລິດຢາແຫ່ງທີ 2 ນີ້. ເຖິງແມ່ນວ່າໂຮງງານຜະລິດຢາຈະສຳເລັດການກໍ່ສ້າງສຳເລັດສົມບູນແລ້ວກໍຕາມ, ແຕ່ສິ່ງທ້າທາຍກໍແມ່ນການຮັກສາລະບົບການຄຸ້ມຄອງຄຸນນະພາບຢ່າງສະເໝີຕົ້ນສະເໝີປາຍ, ເຊິ່ງເປັນສິ່ງທ້າທາຍໃນການຈັດຕັ້ງປະຕິບັດ. ດັ່ງນັ້ນ, ກະຊວງສາທາລະນະສຸກຈະສືບຕໍ່ຊີ້ນຳສາຍແຜນງານກ່ຽວຂ້ອງ ເປັນຕົ້ນ ກົມອາຫານ ແລະ ຢາ ເພື່ອເປັນເຈົ້າການເອົາໃຈໃສ່ຕິດຕາມ, ຊຸກຍູ້ສົ່ງເສີມການເຄື່ອນໄຫວດຳເນີນກິດຈະການຢ່າງສົມບູນຮອບດ້ານ ຕາມມາດຕະຖານ ແລະ ສືບຕໍ່ພັດທະນາຜະລິດຕະພັນໃໝ່ໆອອກສູ່ສັງຄົມ, ໂດຍສະເພາະກຸ່ມຢາໄວໂອ ຫຼື ວັກແຊງ ເພື່ອສະໜອງໃຫ້ແກ່ວຽກງານການສະກັດກັ້ນພະຍາດໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ມີຄວາມຍືນຍົງທາງດ້ານຕ່ອງໂສ້, ການສະໜອງພາຍໃນ, ຮັບປະກັນການມີຢາພຽງພໍໃນເວລາຕ້ອງການ, ລວມສຸກເສີນທາງດ້ານສາທາລະນະສຸກ ກໍສາມາດຕອບສະໜອງໄດ້ຢ່າງເປັນປົກກະຕິ ດ້ວຍການສະໜັບສະໜູນຂອງທຸກພາກສ່ວນ. ຕໍ່ໄປ, ເຊີນທ່ານຕິດຕາມຮັບຟັງຂ່າວຕ່າງປະເທດ. ຫວຽດນາມສູ້ຊົນໃຫ້ໄດ້ໂຮງງານ LNG ເຄື່ອນໄຫວດ້ານການຄ້າໃນໄລຍະປີ 2028 ຫາ 2030. ວິທະຍຸກະຈາຍສຽງຫວຽດນາມລາຍງານວ່າ ໃນລະຫວ່າງວັນທີ 15 ຫາວັນທີ 17 ຕຸລາຜ່ານມາ, ທ່ານ ບຸຍ ແທງເຊິນ ຮອງນາຍົກລັດຖະມົນຕີຫວຽດນາມ ໄດ້ຢ້ຽມຢາມເຮັດວຽກຢູ່ສະຫະພັນຣັດເຊຍ ແລະ ເຂົ້າຮ່ວມເວທີປາໄສສັບປະດາພະລັງງານຣັດເຊຍຄັ້ງທີ 8 ທີ່ຈັດຂຶ້ນຢູ່ນະຄອນຫຼວງມົສກູ. ເວທີປາໄສໄດ້ດຶງດູດຜູ້ແທນຈາກ 80 ປະເທດ ແລະ ເຂດແຄວ້ນເຂົ້າຮ່ວມເກືອບ 5,000 ທ່ານ ດ້ວຍ 70 ກວ່າເຫດການທີ່ໄດ້ຈັດຂຶ້ນ. ເຊິ່ງກ່າວຄຳເຫັນໃນວາລະປະຊຸມຄົບຄະນະທຳອິດຂອງເວທີປາໄສ ຫົວຂໍ້ຕະຫຼາດພະລັງງານທົ່ວໂລກ ຫັນປ່ຽນການພົວພັນ ແລະ ສ້າງຜົນປະໂຫຍດໃຫ້ດຸ່ນດ່ຽງ ທີ່ຈັດຂຶ້ນໃນວັນທີ 15 ຕຸລາຜ່ານມາ, ທ່ານ ບຸຍ ແທງເຊິນ ຮອງນາຍົກລັດຖະມົນຕີຫວຽດນາມ ໄດ້ແຈ້ງໃຫ້ບັນດາຜູ້ແທນຊາບກ່ຽວກັບເປົ້າໝາຍລວມຂອງຫວຽດນາມຮອດປີ 2030, ວິໄສທັດຮອດປີ 2045. ຫວຽດນາມຮັບປະກັນຄວາມໝັ້ນຄົງດ້ານພະລັງງານແຫ່ງຊາດ, ຫຼຸດຜ່ອນການປ່ອຍອາຍພິດເພື່ອພັດທະນາເສດຖະກິດສັງຄົມ, ຮັບປະກັນປ້ອງກັນຊາດ, ປ້ອງກັນຄວາມສະຫງົບ, ຍົກສູງຊີວິດການເປັນຢູ່ຂອງປະຊາຊົນ, ປົກປັກຮັກສາສິ່ງແວດລ້ອມ, ສູ້ຊົນນຳບັນດາໂຮງງານ LNG ເຂົ້າເຄື່ອນໄຫວທາງການຄ້າໃນໄລຍະ 2028 ຫາ 2030. ຫວຽດນາມຊົມເຊີຍບັນດານັກລົງທຶນໄດ້ແລກປ່ຽນ ແລະ ແບ່ງປັນບົດຮຽນເພື່ອຍົກສູງຄວາມສາມາດພັດທະນາ ແລະ ນຳໃຊ້ໂຄງລ່າງສ້າງທ່າ LNG ກັບບັນດາບໍລິສັດຂອງຣັດເຊຍ ແລະ ປະເທດອື່ນໆໃນໂລກ. ງານຕະຫຼາດນັດສິນຄ້າຂາເຂົ້າຂາອອກຂອງຈີນ ມີວິສາຫະກິດ 20,000 ກວ່າແຫ່ງເຂົ້າຮ່ວມ. ຂ່າວສານ CAI ລາຍງານຫວ່າງບໍ່ດົນມານີ້ວ່າ, ງານຕະຫຼາດນັດສິນຄ້າຂາເຂົ້າຂາອອກຂອງຈີນຄັ້ງທີ 138 ຈະໄດ້ຈັດຂຶ້ນຢູ່ນະຄອນກວາງໂຈວ ແຂວງກວາງຕຸ້ງ ໂດຍແບ່ງເປັນສາມໄລຍະ ໃນລະຫວ່າງວັນທີ 15 ຕຸລາ ຫາວັນທີ 4 ພະຈິກນີ້, ເຊິ່ງມີບ່ອນວາງສະແດງ 74,600 ຮ້ານ, ມີວິສາຫະກິດເຂົ້າຮ່ວມງານຫຼາຍກວ່າ 32,000 ແຫ່ງ ແລະ ສ້າງສະຖິຕິສູງສຸດໃນປະຫວັດສາດ. ມາຮອດປັດຈຸບັນ, ງານຕະຫຼາດນັດດັ່ງກ່າວໄດ້ດຶງດູດພໍ່ຄ້າເຂົ້າມາລົງທຶນ ລົງທະບຽນຈອງລ່ວງໜ້າ 240,000 ກວ່າຄົນ ຈາກ 218 ປະເທດ ແລະ ເຂດແຄວ້ນ, ເຊິ່ງໄດ້ເພີ່ມຂຶ້ນ 10 ສ່ວນຮ້ອຍ. ງານຕະຫຼາດນັດຄັ້ງນີ້ຈະຈັດວາງເຂດສະເພາະການບໍລິການຮັກສາສຸຂະພາບແບບອັດສະລິຍະ, ໂດຍໄດ້ດຶງດູດວິສາຫະກິດຫຸ່ນຍົນເຮັດຜ່າຕັດ ແລະ ຕິດຕາມກວດກາອັດສະລິຍະ 47 ບໍລິສັດ. ພະຍາກອນອາກາດປະຈຳວັນທີ 20 ຕຸລາ 2025. ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນໄດ້ມີກຳລັງແຮງຂຶ້ນ, ຈະແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນຫາປານກາງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນໃນຕອນເຊົ້າ ພ້ອມມີໝອກບາງປົກຄຸມຢູ່ທົ່ວໄປ, ໂດຍສະເພາະຢູ່ແຂວງພາກເໜືອ, ແຂວງໄຊສົມບູນ, ເຂດພູພຽງບໍລິເວນ. ສ່ວນຕອນບ່າຍອາກາດຮ້ອນ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນໃນແຕ່ລະພາກ, ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 20 ຕຸລາ ຫາເວລາ 7 ໂມງຂອງວັນທີ 21 ຕຸລາ 2025. ພາກເໜືອດ້ານຕາເວັນອອກ, ຜົ້ງສາລີ, ຫົວພັນ ແລະ ຊຽງຂວາງ, ອາກາດເຢັນ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ຈະມີລົມພັດແຮງຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 14 ຫາ 28 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ, ອາກາດເຢັນໃນຕອນເຊົ້າ ພ້ອມມີໝອກບາງປົກຫຸ້ມຢູ່ທົ່ວໄປ ແລະ ໃນຕອນບ່າຍອາກາດຮ້ອນ, ຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 19 ຫາ 34 ອົງສາ. ນະຄອນຫຼວງວຽງຈັນ, ອາກາດຮ້ອນ, ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ ແລະ ຈະມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 25 ຫາ 34 ອົງສາ. ພາກກາງ, ແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ, ອາກາດຮ້ອນ, ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 15 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 22 ຫາ 34 ອົງສາ. ແຂວງໄຊສົມບູນ, ອາກາດເຢັນ ພ້ອມມີໝອກບາງປົກຫຸ້ມໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 10 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 16 ຫາ 33 ອົງສາ. ພາກໃຕ້, ແຂວງສາລະວັນ, ຈຳປາສັກ, ເຊກອງ ແລະ ແຂວງອັດຕະປື, ອາກາດຮ້ອນ ແລະ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 22 ຫາ 34 ອົງສາ. ສຳລັບເຂດພູພຽງບໍລິເວນ, ອາກາດເຢັນ, ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍ ແລະ ມີລົມພັດແຮງເປັນບາງໂອກາດຢູ່ເກືອບທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 25 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 14 ຫາ 28 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ພ້ອມດ້ວຍ ດີໂລ ເພັດຊົມພູ ອ່ານ. ສະບາຍດີ. ເປັນຈັ່ງໃດຄິ ຄືໄດ້ຍິນວ່າລູກເຈົ້າບໍ່ສະບາຍຫວາ? ແມ່ນແລ້ວປ້າ, ຫາກໍອອກໂຮງໝໍມາວານນີ້ນີ້ ເກືອບຕາຍຫຍັງຫວາ. ຖ້າຂ້ອຍພາລູກໄປໂຮງໝໍຊ້າກວ່ານີ້. ເປັນຫຍັງຈຶ່ງເວົ້າຈັ່ງຊັ້ນ? ໂອ້ຍ ກໍຍ້ອນວ່າຕອນລູກຂ້ອຍເປັນໄຂ້ທຳອິດ ບໍ່ຮູ້ວ່າເປັນໄຂ້ຫຍັງ, ຂ້ອຍພັດໄປຊື້ຢາມາໃຫ້ກິນ. ໄຂ້ບໍ່ເຊົາ ກໍເລີຍຫອບກັນໄປໂຮງໝໍ. ທ່ານໝໍບອກວ່າເປັນໄຂ້ຍຸງລາຍ, ຖ້າວ່າໄປຊ້າອີກໜ້ອຍໜຶ່ງອາດຕາຍໄດ້. ເພິ່ນຍັງບອກຂ້ອຍອີກວ່າຫ້າມຊື້ຢາມາກິນເອງ, ບໍ່ໃຫ້ໃຊ້ນ້ຳທະເລໂດຍລຳພັງເດັດຂາດ, ຕ້ອງມີແພດໝໍຕິດຕາມຢ່າງໃກ້ຊິດ, ຕ້ອງໄປໂຮງໝໍ ຫຼື ສຸກສາລາເທົ່ານັ້ນໃດ໋. ປານນັ້ນພຸ້ນຫວາ? ຄັນຊັ້ນກໍຊິໄດ້ຈື່ໄວ້, ຖ້າເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ. ແມ່ນແລ້ວປ້າ, ຢ່າຖືເບົາເດ້, ຕ້ອງໄດ້ບອກຕໍ່ໆກັນໄປ. ຈື່ໄວ້ໃຫ້ດີ, ເປັນໄຂ້ຢ່າຊື້ຢາມາກິນເອງເດັດຂາດ. ພະຍາດໄຂ້ຍຸງລາຍ ຫຼື ໄຂ້ເລືອດອອກ ເປັນພະຍາດທີ່ອັນຕະລາຍຮ້າຍແຮງ, ບໍ່ມີຢາປິ່ນປົວສະເພາະ, ມີແຕ່ປິ່ນປົວຕາມອາການເທົ່ານັ້ນ. ດັ່ງນັ້ນ, ເມື່ອເປັນໄຂ້ຕ້ອງໄປໂຮງໝໍ ຫຼື ສຸກສາລາໃກ້ບ້ານ, ຫ້າມຊື້ຢາມາກິນເອງເດັດຂາດ. ດ້ວຍຄວາມຫ່ວງໃຍຈາກສູນຂ່າວສານການແພດສຸຂະສຶກສາ ກະຊວງສາທາລະນະສຸກ.